ໂຮງຮຽນມັດທະຍົມສົມບູນ ວິລະຖາວອນ ສະເຫຼີມສະຫຼອງຄົບຮອບ 20 ປີແຫ່ງການພັດທະນາການສຶກສາສູ່ມາດຕະຖານສາກົນ ແລະ ຮັກສາເອກະລັກລາວ. ພິທີສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນມັດທະຍົມສົມບູນ ວິລະຖາວອນ ຄົບຮອບ 20 ປີ ຈັດຂຶ້ນໃນວັນທີ 30 ມີນາ 2026 ທີ່ສະໂມສອນໂຮງຮຽນມັດທະຍົມສົມບູນ ວິລະຖາວອນ ບ້ານຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ວາຍຸ ແຫ່ງດາວວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ທ່ານ ສີຕາເຮັງ ລາຊະພົນ ປະທານກິດຕິມະສັກໂຮງຮຽນນິລະດາ, ທ່ານນາງ ອາລຸນີ ລາຊະນົນ ປະທານກິດຕິມະສັກໂຮງຮຽນນິລະດາ, ທ່ານນາງ ນີລະວັນ ວິລະຖາວອນ ຜູ້ອຳນວຍການໂຮງຮຽນວິລະຖາວອນ ພ້ອມດ້ວຍຄູອາຈານ, ພະນັກງານ, ຜູ້ປົກຄອງ ຕະຫຼອດຮອດບັນດາອະດີດນັກຮຽນໂຮງຮຽນວິລະຖາວອນ. ງານສະເຫຼີມສະຫຼອງໃນຄັ້ງນີ້ຈັດຂຶ້ນເພື່ອຫວນຄືນປະຫວັດການສ້າງຕັ້ງ ແລະ ການພັດທະນາຂອງໂຮງຮຽນແຕ່ເລີ່ມຕົ້ນ ຈົນກາຍເປັນສະຖານການສຶກສາທີ່ທັນສະໄໝ, ເພື່ອສະແດງຄວາມຂອບໃຈ ແລະ ຍ້ອງຍໍບຸກຄະລາກອນ, ຄູອາຈານ ທີ່ໄດ້ທຸ່ມເທເຫື່ອແຮງໃນການສິດສອນ ແລະ ພັດທະນາໂຮງຮຽນ, ເພື່ອຢືນຢັນຄຳໝັ້ນສັນຍາໃນການຍົກລະດັບການສຶກສາສູ່ລະດັບສາກົນ, ໂດຍຍັງຮັກສາໄວ້ເຊິ່ງວັດທະນະທຳ ແລະ ເອກະລັກຄວາມເປັນລາວ. ຈາກບົດລາຍງານຂອງທ່ານນາງ ນີລະວັນ ວິລະຖາວອນ ໄດ້ເຮັດໃຫ້ເຫັນເຖິງບາດກ້າວທີ່ສຳຄັນຂອງໂຮງຮຽນ, ຈຸດເລີ່ມຕົ້ນສ້າງໂຮງຮຽນຫຼັງນີ້ຂຶ້ນມາ ແລະ ໄດ້ເປີດການຮຽນການສອນໃນປີ 2005 ພາຍໃຕ້ຊື່ໂຮງຮຽນນິລະດາ, ໂດຍເລີ່ມຈາກຊັ້ນລ້ຽງເດັກ ແລະ ອະນຸບານ, ດ້ວຍວິໄສທັດທີ່ຢາກສ້າງສະພາບແວດລ້ອມການຮຽນຮູ້ທີ່ດີໃຫ້ແກ່ເດັກນ້ອຍ. ຍ້ອນຄວາມເຊື່ອໝັ້ນຈາກຜູ້ປົກຄອງ, ໂຮງຮຽນໄດ້ຂະຫຍາຍຊັ້ນຮຽນສູ່ຊັ້ນປະຖົມ ແລະ ມັດທະຍົມຢ່າງຕໍ່ເນື່ອງ, ຈົນກາຍເປັນສະຖານການສຶກສາຂະໜາດໃຫຍ່, ໄດ້ເປີດນຳໃຊ້ອາຄານມັດທະຍົມສີ່ຊັ້ນທີ່ທັນສະໄໝ, ພ້ອມດ້ວຍສິ່ງອຳນວຍຄວາມສະດວກຄົບວົງຈອນ ເຊັ່ນ ຫ້ອງທົດລອງວິທະຍາສາດ, ຟີຊິກ, ເຄມີ, ຊີວະ, ຫ້ອງ ICT, ຫ້ອງສິລະປະດົນຕີ ແລະ ເດີ່ນກິລາໃນຮົ່ມ. ໃນປີ 2020 ໄດ້ປ່ຽນຊື່ເປັນໂຮງຮຽນວິລະຖາວອນ ເພື່ອສະແດງເຖິງຄວາມໝັ້ນຄົງ ແລະ ທິດທາງການພັດທະນາສູ່ມາດຕະຖານສາກົນ. ໂຮງຮຽນວິລະຖາວອນໄດ້ເນັ້ນໜັກການຮຽນການສອນທີ່ບໍ່ພຽງແຕ່ໃຫ້ຄວາມຮູ້ທາງວິຊາການ, ແຕ່ຍັງເນັ້ນກິດຈະກຳຜ່ານງານວິທະຍາສາດ, ກິລາສີ ແລະ ງານບຸນປະເພນີຕ່າງໆ. ການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການສອນ ເພື່ອໃຫ້ນັກຮຽນພ້ອມຮັບມືກັບໂລກໃນຍຸກດິຈິຕອລ, ປູກຝັງໃຫ້ນັກຮຽນມີມາລະຍາດ ແລະ ຮັກສາຮີດຄອງປະເພນີອັນດີງາມຂອງລາວ. ຕະຫຼອດ 20 ປີທີ່ຜ່ານມາ, ໂຮງຮຽນວິລະຖາວອນໄດ້ພິສູດໃຫ້ເຫັນເຖິງຄວາມເປັນເລີດທາງດ້ານການສຶກສາ ແລະ ການເປັນຄູ່ຮ່ວມງານທີ່ດີຂອງພາກລັດໃນການພັດທະນາຊັບພະຍາກອນມະນຸດ. ງານສະເຫຼີມສະຫຼອງຄັ້ງນີ້ບໍ່ພຽງແຕ່ເປັນການຍິນດີກັບຜົນສຳເລັດໃນອະດີດ, ແຕ່ຍັງເປັນການປະກາດຄວາມພ້ອມທີ່ຈະກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງ ເພື່ອສ້າງອະນາຄົດທີ່ສົດໃສໃຫ້ແກ່ເຍົາວະຊົນລາວ. ງານສະເຫຼີມສະຫຼອງໃນຄັ້ງນີ້ແມ່ນໄດ້ຊົມການສະແດງຈາກຫຼາກຫຼາຍກິດຈະກຳ ເຊັ່ນ ຮ້ອງເພງ, ເຕັ້ນໂຊ, ການແລ່ນມວນໄຟ, ເດີນແບບອາຊຽນ ແລະ ການສະແດງປະເພດຕ່າງໆອີກດ້ວຍ.